ສະບາຍດີ ໄດ້ ສະບາຍດີ. ພົບກັບສາວອາຍຸ 18 ແອວບາງຫ່າງນ້ອຍ ທຸຍ. ແຕ່ຈີຫາວຈິນທຽນບໍ່ເໝືອນເຈົ້າຫວານໃຈປາກເຊີ. ໝູ່ເຮົາຈະອອກໄປທ່ຽວປາກຊ່ອງບໍລະເວນ ຫຼືວ່າປາກຊ່ອງແດນໜາວ. ຈັດກະເປົາຂຶ້ນລົດຂຶ້ນລາງ, ກະເປົາກະລົ້ນ ຈຳເປັນຕ້ອງເອົາຂຶ້ນຫຼັງລົດອີກ. ບາດນີ້ໄດ້ໃສ່ຫໍ່ຖົງດຳຄັກແນ່. ພາລະຕົກເປັນຂອງທ້າວຊຽງອາໂລນ. ຫຼັງຈາກຈັດກະເປົາແລ້ວ ເພິ່ນກໍໄປຂໍພອນ ຂໍໃຫ້ເດີນທາງຕະຫຼອດປອດໄພວ່າຊັ້ນ. ແລະເຮົາກໍຈະຕັດພາບມາທີ່ເຮົາຮອດບ່ອນທ່ຽວບ່ອນແລກ, ເຮົາຈະເຂົ້າໄປເບິ່ງນ້ຳຕົກຕາດຟານ ຫຼືວ່າຕາດຟານຣີສອດ. ທາງເຂົ້າປະມານນີ້ເລີຍ, ຈະເປັນຕົ້ນວາສະໜາລຽງລາຍສວຍງາມ. ຮອດແລ້ວຈ້າ ນ້ຳຕົກຕາດຟານ ສວຍບໍ່? ພໍແຕ່ມາຮອດເນາະ ເຮົາກໍຈັດແຈງກັນຖ່າຍຮູບຖ່າຍຮອຍ ຢືນເບິ່ງວິວ ຢືນເບິ່ງຄວາມສວຍຂອງນ້ຳຕົກທຳມະຊາດພາກໃຕ້. ຈັດແຈງກັນຖ່າຍຮູບຖ່າຍຮອຍ ປ່ຽນກັນຖ່າຍຄົບໝົດທຸກຄົນ ແລະເຮົາກໍຊວນກັນຍ້າຍມາອີກທາງດ້ານໜຶ່ງ ທາງດ້ານຊ້າຍເນາະ ອີກໂຊນໜຶ່ງ. ທ່າຍ່າງເຮັດສະແລນແຕນຂະໜາດ ໝູ່ກໍບອກພໍແລ້ວ ພໍແລ້ວ ໝຸນທີ່ຈະຢູ່ນີ້ພໍເດີ ມຶງຂີ້ຄ້ານຖ່າຍວ່າຊັ້ນເດ້ເພິ່ນ. ໝູ່ອັນຢອງເອີຍ. ມາແລ້ວຈ້າ ສາວຂຶ້ນໃໝ່ ສາວອາຍຸ 18 ຈະພາທ່ານມາເບິ່ງທາງດ້ານນີ້ວ່ານ້ຳຕົກເບິ່ງດ້ານນີ້ຈະສວຍບໍ່? ງາມ ງາມບໍ່ແພ້ກັນອີ່ຫຼີ. ຄັ້ງນີ້ເຮົາເລືອກມາທ່ຽວລະດູຝົນເນາະ, ຊິໃຫ້ທຸກຄົນເບິ່ງວ່າການມາທ່ຽວລະດູຝົນມັນກໍງາມຄືກັນ ເພາະວ່າເຮົາຈະໄດ້ຄວາມໝອກ ຄວາມສວຍ ຄວາມແບບວ່າຊ່ຳໝອກນະ. ພໍແຕ່ເຮົາຍ່າງມາໂຊນນີ້ບໍ່ຮອດ 2 ນາທີ ຝົນກໍລິນໆຍິບໆລົງມາແລ້ວທຸກຄົນ. ເຮົາກໍຕ້ອງໄດ້ພາກັນເຂົ້າໄປຖ້າຢູ່ໃນຮ້ານກາເຟກ່ອນເນາະ, ເພາະວ່າຢູ່ໃນນີ້ມັນຈະມີໂຊນຮ້ານກາເຟ, ເຮົາກໍຈະສັ່ງກາເຟ ຫຼືວ່ານ້ຳປອກນ້ຳປັ່ນກິນ. ຝົນກໍຕົກປະມານ 3-4 ນາທີ ຝົນກະເຊົາເນາະ, ແລ້ວເຮົາຊິໃຫ້ເບິ່ງວິວ ວິວແບບຟ້າຫຼັງຝົນຫັ້ນນະ ວ່າມັນງາມສ່ຳໃດ. ແລ້ວເຮົາກໍອອກມາຖ່າຍຮູບອີກຮອບ ຖ່າຍວິດີໂອອີກຮອບ ເພາະວ່າເຮົາຢາກໄດ້ແບບຄວາມໝອກ ຄວາມຟ້າຫຼັງຝົນນະ ມັນໂຄດງາມ ຄືເຂົາເວົ້າອີ່ຫຼີ. ເບິ່ງເດີ ຫຼັງຈາກຝົນເຊົາປະມານ 3-4 ນາທີ ໝອກກໍທະຍອຍ ທະຍອຍອອກມາ ເບິ່ງແມ ຈົນບໍ່ເຫັນນ້ຳຕົກເລີຍບັດນີ້. ເຮົາກໍທຳການຖ່າຍຮູບຖ່າຍຮອຍ ວິດີໂອຈ້າ. ຄລິບນີ້ກໍຈົບເທົ່ານີ້ເດີ. ຝາກໄປຕິດຕາມຂ້ອຍແດ່ຈ້າ ຢູ່ໃນເຟສບຸກ ຫຼືວ່າເພຈກິນຂີ້ບີນອນ ເປັນເພຈຕັ້ງໃໝ່ ຕາມສະໄຕຜີບ້າຜີບໍ. ບາຍບາຍ. ຂໍໃຫ້ທຸກຄົນເບິ່ງຮູບສວຍໆ ຈັ່ງຊີ້ກະ.